ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມ ຂຶ້ນ 9 ຄ່ຳ ເດືອນຍີ່ ພ.ສ. 2566 ກົງກັບວັນສຸກທີ 19 ມັງກອນ 2024. ສະບາຍດີເອກະສັນ. ສະບາຍດີ. ສະບາຍດີຕອນເຊົ້າ. ມື້ນີ້ລຸກແຕ່ເດິກຕື່ນແຕ່ເຊົ້າ. ເຈົ້າ ຖືວ່າເປັນຄັ້ງທຳອິດເນາະ ທີ່ເຮົາໄດ້ມາອ່ານຂ່າວຮ່ວມກັນ ໂດຍສະເພາະຂ່າວເຊົ້າອະລຸນວັນໃໝ່. ເຈົ້າ ແຕ່ວ່າບໍ່ແມ່ນເຫັນກັນເປັນຄັ້ງທຳອິດເດ້ ເພາະວ່າພວກເຮົາກໍຢູ່ຫ້ອງການ ແມ່ນແລ້ວ ເຫັນກັນເກືອບທຸກມື້ແລ້ວ. ເຈົ້າ ແຕ່ມື້ນີ້ມາເຮັດໜ້າທີ່ໃນການເປັນໂຄສົກຂ່າວເຊົ້າອະລຸນວັນໃໝ່ຮ່ວມກັນເປັນເທື່ອທຳອິດ. ບໍ່ໄດ້ຕື່ນເຕັ້ນຕິ? ຮູ້ສຶກທຳມະດາ ເພາະວ່າເຮົາກໍເຄີຍອ່ານຂ່າວທົ່ວໄປຈຳນວນໜຶ່ງເນາະ ແຕ່ວ່າຫຼັກໆຈະເຫັນໃນຂ່າວກິລາ ແມ່ນບໍ່? ເຈົ້າ ກໍດີໃຈທີ່ໄດ້ມາອ່ານຂ່າວຮ່ວມກັບເອື້ອຍອະນຸມາ. ເຈົ້າ ຢາກຈະບອກທ່ານຜູ້ຊົມວ່າເອກະສັນ ທິບພະຈັກນີ້ ສ່ວນໃຫຍ່ກໍແມ່ນຢູ່ໃນວົງການຂອງຂ່າວກິລາໃນການ ເຈົ້າ ນຳສະເໜີຂ່າວ. ຖ້າຫາກວ່າໄດ້ຍິນສຽງ ອາດຈະຄຸ້ນຫູວ່າ ອ້າວ ໂຄສົກທ່ານນີ້ແມ່ນໂຄສົກຂ່າວກິລາ. ແມ່ນແລ້ວ ຖືກຕ້ອງແລ້ວ. ແມ່ນ ແຕ່ວ່າມາຮັບໜ້າທີ່ໃນການນຳສະເໜີຂ່າວເຊົ້າອະລຸນວັນໃໝ່ກັບໂທລະພາບແຫ່ງຊາດລາວ ທີ່ພວກເຮົາກໍຢູ່ໃນການເຮັດວຽກຮ່ວມກັນ. ແມ່ນໆ ກໍມີໂຄສົກຫຼາຍຄົນທີ່ສະຫຼັບສັບປ່ຽນໜ້າທີ່ ເຈົ້າ ມາອ່ານຂ່າວເຊົ້າຄູ່ກັນ. ມື້ວານນີ້ຄູ່ກັບພັນງາ ສຸດທິພົງ ພັນງາ ເຈນນີ້ ສີວິໄລ. ກໍຖືວ່າດີໃຈຫຼາຍເດ້ ເພື່ອໄດ້ຮັບໂອກາດໄດ້ມາອ່ານຂ່າວເຊົ້າອະລຸນວັນໃໝ່ເນາະ. ເຈົ້າ ຕໍ່ໄປເພິ່ນອາດຈະໃຫ້ໄປຊ່ວຍອ່ານຂ່າວພັກທ່ຽງ ຫຼືວ່າຂ່າວພັກຄ່ຳກໍເປັນໄປໄດ້. ແລ້ວໄລຍະນີ້ພວກເຮົານີ້ວຽກເອົາຫຼາຍເນາະ. ເຈົ້າ ເຫັນວ່າກໍໄດ້ມີການສັບໜ້າທີ່ກັນຫຼາຍ ແຕ່ເລື່ອງການອ່ານຂ່າວນີ້ ກໍເຫັນວ່າມີໂຄສົກຫຼາຍທ່ານທີ່ມາຮ່ວມອ່ານຂ່າວ ທັງພາກເຊົ້າ ພາກທ່ຽງ ແລ້ວກໍພາກຄ່ຳ. ບໍ່ວ່າຈະເປັນໜ້າໃໝ່ ແລ້ວກໍຍັງມີໜ້າເກົ່າແດ່. ເຈົ້າ ໜ້າເກົ່າກໍມີເນາະ. ກໍຍັງມີໜ້າເກົ່າແດ່. ເອົາ ມື້ວານນີ້ຖືວ່າເປັນມື້ທີ່ຫຼາຍທ່ານນີ້ໄດ້ເຫັນການສະແດງຝູງບິນອິນຊີແດງ. ບໍ່ແນ່ໃຈວ່າເອື້ອຍອະນຸມາໄດ້ຕິດຕາມໄດ້ເບິ່ງຫຼືບໍ່ເນາະ? ໄປຮອດໄປເຖິງສະຖານທີ່ເລີຍ ໂອ້ ທີ່ເຂດເສດຖະກິດພິເສດບຶງທາດຫຼວງ, ການບິນຜາດໂຜນທີ່ຫຼາຍໆທ່ານບອກວ່າ ບໍ່ເສຍດາຍທີ່ລຸກແຕ່ເດິກຕື່ນແຕ່ເຊົ້າ ໄປຖ້າ ໄປລໍຖ້າຕິດຕາມເບິ່ງ, ໄດ້ເບິ່ງໄດ້ຊົມແລ້ວກໍຮູ້ສຶກປະທັບໃຈ ປື້ມປີຕິຍິນດີ. ບໍ່ແນ່ໃຈວ່າເອກະສັນກໍໄປຄືກັນບໍ່? ເຈົ້າ ແຕ່ວ່າບໍ່ເຫັນກັນ ເພາະວ່າມັນກວ້າງຫຼາຍ ແມ່ນ ສະຖານທີ່ບຶງທາດຫຼວງ. ແມ່ນ ປະທັບໃຈຫຼາຍເນາະ ເພາະວ່າພວກເຮົາກໍບໍ່ຄ່ອຍໄດ້ເຫັນການສະແດງລັກສະນະແບບນີ້. ແມ່ນ ເປັນໂອກາດດີ ໂອກາດທີ່ພິເສດໃນປີນີ້ທີ່ສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວທີ່ໝູນວຽນມາບັນຈົບຄົບຮອບ 75 ປີ ແລະ ເມື່ອເວົ້າເຖິງການບິນຂອງຝູງບິນຜາດໂຜນຂອງກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ ທີ່ໄດ້ມາບິນ ຫຼືວ່າມາສະແດງໃຫ້ມວນຊົນເຮົາໄດ້ຮັບຊົມ. ມື້ນີ້ກັບຂ່າວເຊົ້າໄດ້ຮວບຮວມເອົາບັນຍາກາດທັງໝົດທີ່ຈະມານຳສະເໜີຕໍ່ບັນດາທ່ານ ຕິດຕາມຊົມໄດ້ກັບຂ່າວເຊົ້າມື້ນີ້. ພ້ອມນັ້ນ ເວົ້າເຖິງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ໃນປີນີ້ ຊຶ່ງກໍຈະໝູນວຽນມາບັນຈົບຄົບຮອບໃນມື້ອື່ນນີ້. ແມ່ນແລ້ວ 20 ມັງກອນ 2024 ກໍເລີ່ມແຕ່ 20 ມັງກອນ ປີ 1949 ກັບການສະເຫຼີມສະຫຼອງປີນີ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີຫຼາຍໆກິດຈະກຳ. ແມ່ນ ໃນນີ້ພວກເຮົາກໍຍັງມີຂ່າວທີ່ບັນດາກະຊວງທະບວງກົມໄດ້ຖືໂອກາດເຂົ້າອວຍພອນການນຳຂອງກະຊວງປ້ອງກັນປະເທດ. ນອກນັ້ນກໍຍັງມີການເຂົ້າອວຍພອນພາກສ່ວນຕ່າງໆ ທີ່ວ່າໄດ້ມີໂອກາດເຂົ້າອວຍພອນນາຍ ແລະ ພົນທະຫານ, ໂດຍສະເພາະກໍແມ່ນທະຫານປະຈຳຢູ່ດ່ານຊາຍແດນ ທີ່ເປັນຮົ້ວຂອງຊາດ. ເຈົ້າ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ ແລະ ກໍຍັງມີຂ່າວຈາກແຂວງອຸດົມໄຊ, ນັກຂ່າວຂອງພວກເຮົາປະຈຳຢູ່ພຸ້ນ ວິໄລວອນ ແລະ ສຸລິວັນ ໂອ້ ໄດ້ສົ່ງຂ່າວມາ. ບໍ່ແນ່ໃຈວ່າຮູ້ຫຼືບໍ່? ແມ່ນແລ້ວ ຢູ່ທາງພາກເໜືອ. ໃນມື້ນີ້ກໍຈະນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັບງານວາງສະແດງສິນຄ້າໃນບຸນປະເພນີບັນດາເຜົ່າຂອງແຂວງອຸດົມໄຊ. ໄດ້ຍິນວ່າໃນປີນີ້ຈັດຂຶ້ນຢ່າງຍິ່ງໃຫຍ່ ເພາະວ່າຕິດພັນກັບການສົ່ງເສີມກິດຈະກຳຂອງການທ່ອງທ່ຽວໃນການເປີດປີທ່ອງທ່ຽວລາວ 2024. ງານວາງສະແດງນີ້ກໍແມ່ນມີບັນດາຫ້າງຮ້ານທີ່ໄດ້ນຳເອົາສິນຄ້າຂອງບັນດາເຜົ່າທີ່ເປັນເອກະລັກຂອງແຂວງອຸດົມໄຊ ໄປວາງສະແດງ ແລະ ຂາຍຫຼາຍກວ່າ 60 ຮ້ານ. ອໍ ເຈົ້າ ແຕ່ວ່າກ່ອນທີ່ພວກເຮົາຈະໄປຊົມຝູງບິນອິນຊີແດງເນາະ ພວກເຮົາຍັງມີຂ່າວໜຶ່ງທີ່ເກີດກ່ອນ ຕອນເຊົ້າໆຂອງວັນທີ 18 ກໍແມ່ນຂະບວນຍ່າງເພື່ອສຸຂະພາບ. ມາເບິ່ງນຳກັນເປັນແນວໃດ? ຄວາມສາມັກຄີເປັນປຶກແຜ່ນເນາະ ລະຫວ່າງກອງທັບກັບປະຊາຊົນລາວ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ວັນທີ 18 ມັງກອນ 2024 ທີ່ບຶງທາດຫຼວງ ໄດ້ມີຂະບວນຍ່າງເພື່ອສຸຂະພາບ ຄ ວາມສາມັກຄີເປັນປຶກແຜ່ນລະຫວ່າງກອງທັບ ແລະ ປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ 20 ມັງກອນ 1949 ຫາ 20 ມັງກອນ 2024 ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ຄະນະຮັບຜິດຊອບລະດັບຊາດ, ມີການນຳພັກລັດ, ພະນັກງານປະຕິວັດອາວຸໂສບຳນານ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງພ້ອມພຽງ. ດຣ. ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ທັງເປັນຄະນະຮັບຜິດຊອບລະດັບຊາດ ໄດ້ກ່າວວ່າ 20 ມັງກອນ ປີ 1949 ແມ່ນວັນສ້າງຕັ້ງກອງທັບປະຊາຊົນລາວ, ເປັນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບລາວ ທີ່ໝູນວຽນຄົບຮອບ 75 ປີ. ບົນເສັ້ນທາງແຫ່ງການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ, ກອງທັບໄດ້ຜ່ານຜ່າຄວາມຫຍຸ້ງຍາກ, ເສຍສະຫຼະນານາປະການ, ຕໍ່ສູ້ເພື່ອປະຊາຊົນ, ຕີເອົາຊະນະສັດຕູທີ່ໃຫຍ່ໂຕ, ເຂັ້ມແຂງກວ່າພວກເຮົາກໍບໍ່ຈັກວ່າເທົ່າໃດທົບ. ປົດປ່ອຍປະເທດຊາດ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສົມຊື່ວ່າກອງທັບວີລະຊົນ, ຊາດລາວວີລະຊົນ, ຄົນລາວພີລະອາດຫານ. ດ້ວຍຄວາມເອກອ້າງທະນົງໃຈຕໍ່ມູນເຊື້ອແຫ່ງການກຳເນີດເຕີບໃຫຍ່ເຂັ້ມແຂງ, ສູ້ຮົບມີໄຊຂອງກອງທັບປະຊາຊົນລາວ ຕະຫຼອດໄລຍະ 75 ປີຜ່ານມາ, ກອງທັບໄດ້ເຮັດສຳເລັດພາລະກິດອັນໃຫຍ່ ແລະ ໜັກໜ່ວງທີ່ປະເທດຊາດ ແລະ ປະຊາຊົນມອບໝາຍໃຫ້ຢ່າງສະຫງ່າງາມ, ສ້າງຜົນງານດີເດັ່ນ, ວີລະກຳອັນລ້ຳເລີດ, ປະດັບໄວ້ໃນໜ້າປະຫວັດສາດຢ່າງສົມກຽດ, ສົມແລ້ວທີ່ເປັນກອງທັບວີລະຊົນ. ຊາດລາວວີລະຊົນໄດ້ຮັບການຍ້ອງຍໍສັນລະເສີນຈາກພັກ ແລະ ລັດວ່າ ກອງທັບຍາມໃດກໍນຳໜ້າໃນທຸກວຽກງານ, ເດັດດ່ຽວຜ່ານຜ່າອຸປະສັກ, ຕີເອົາຊະນະສັດຕູທຸກໂຕ, ເຮັດສຳເລັດໜ້າທີ່, ສົມເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ. ກອງທັບກັບປະຊາຊົນບັນດາເຜົ່ານັ້ນ ຄືປາກັບນ້ຳ, ເປັນປັດໄຈສຳຄັນກວ່າໝູ່ໃນພາລະກິດຕໍ່ສູ້ຂອງກອງທັບເຮົາ, ໂດຍອີງໃສ່ປະຊາຊົນເປັນກຳລັງໜູນຊ່ວຍຢ່າງໜັກແໜ້ນ ເພື່ອຕໍ່ສູ້ປົກປ້ອງປະເທດຊາດ ກໍຄືໝາກຜົນຂອງການປະຕິວັດໃຫ້ໝັ້ນຄົງ. ໃນໂອກາດອັນມີຄວາມໝາຍສຳຄັນນີ້, ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ໃຫ້ກຽດຕາງໜ້າປະຊາຊົນລາວບັນດາເຜົ່າ ຂຶ້ນຕັດແຖບຜ້າ, ຈາກນັ້ນກໍມີຂະບວນການເລີ່ມຕົ້ນຍ່າງເພື່ອສຸຂະພາບ ແລ້ວກໍມີການຊົມການສະແດງຝູງບິນກິລາຈາກກອງທັບປົດປ່ອຍປະຊາຊົນຈີນ ເຊິ່ງສະແດງທັງໝົດຫົກລາຍການ ຢ່າງສະຫງ່າອົງອາດ ແລະ ງົດງາມ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ພິທີຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີຄວາມໝາຍສຳຄັນ ເປັນກຽດຢ່າງສູງ. ເຂົ້າຮ່ວມກໍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດຽວກັນນັ້ນກໍຍັງມີທ່ານລັດຖະມົນຕີກະຊວງປ້ອງກັນປະເທດ ເຈົ້າ ທີ່ໄດ້ເຂົ້າຮ່ວມ ແລະ ບັນດາການນຳພັກລັດຂັ້ນສູງ. ຫຼາຍໆທ່ານກໍໄດ້ມີໂອກາດໄປຮ່ວມຍ່າງ ເພື່ອເປັນການສະແດງເຖິງຄວາມສາມັກຄີ, ສະແດງເຖິງພະລັງອັນແຮງກ້າ ເພື່ອຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງກອງທັບ. ຈາກນັ້ນໃນເວລາຕໍ່ມາ ແມ່ນ ຫຼາຍໆທ່ານທີ່ໄດ້ໄປຮ່ວມໃນມື້ວານນີ້ກໍຄົງຈະຮູ້ສຶກປະທັບໃຈກັບການບິນຂອງຝູງບິນອິນຊີແດງ ເຈົ້າ ຈາກຄະນະນັກບິນຂອງກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ ຈຳນວນ 18 ສະຫາຍດ້ວຍກັນ ທີ່ນຳໃຊ້ເຮືອບິນຈຳນວນແປດລຳ. ຈະໃຫ້ທ່ານຜູ້ຊົມໄດ້ຕິດຕາມຊົມພາບບັນຍາກາດທັງໝົດຂອງການບິນສະແດງໃຫ້ມວນຊົນໄດ້ຮັບຊົມກັບຝູງບິນຜາດໂຜນອິນຊີແດງ. ມື້ນີ້ກໍເລີຍວ່າຕັ້ງໃຈຊິມາເບິ່ງຟ້າລານ ເພິ່ນມາແຕ່ຊຳເໜືອພຸ້ນນະນີ້. ຊຳເໜືອພຸ້ນ. ເປັນໃດເບິ່ງແລ້ວປະທັບໃຈບໍ່? ເອີ ຄັກໆ ບໍ່ເຄີຍເຫັນຈັກເທື່ອ ແຕ່ກໍຮູ້ສຶກວ່າເກັ່ງຫຼາຍການສະແດງນີ້ເນາະ. ພາບທີ່ທ່ານເຫັນຫວ່າງໜຶ່ງນີ້ກໍຄືພາບບັນຍາກາດຂອງມວນຊົນຊາວລາວ ກໍຄືຊາວນະຄອນຫຼວງວຽງຈັນ ທີ່ໄດ້ຫຼັ່ງໄຫຼກັນມາທີ່ບຶງທາດຫຼວງ ນັບຕັ້ງແຕ່ເວລາ 5 ໂມງເຊົ້າເປັນຕົ້ນມາ ເພື່ອທີ່ຈະຮ່ວມຊົມການສະແດງຈາກຝູງບິນກິລາກອງທັບປົດປ່ອຍປະຊາຊົນຈີນ ນັກບິນຈຳນວນ 18 ຄົນ ພ້ອມກັບເຮືອບິນອີກຈຳນວນແປດລຳທີ່ມາບິນໂຊໃນເທື່ອນີ້ ມີທັງໝົດແມ່ນຫົກລາຍການທີ່ນຳມາສະແດງ. ລະດັບຄວາມສູງຂອງການບິນໃນເທື່ອນີ້ນັບຕັ້ງແຕ່ 200 ເຖິງ 600 ແມັດ, ລະດັບຄວາມໄວແມ່ນ 450 ກິໂລແມັດຕໍ່ຊົ່ວໂມງ, ເຊິ່ງໄດ້ສ້າງບັນຍາກາດແຫ່ງຄວາມເບີກບານມ່ວນຊື່ນ, ໄດ້ສ້າງບັນຍາກາດແຫ່ງຄວາມປະທັບໃຈໃຫ້ແກ່ຜູ້ໄດ້ຮັບຊົມເປັນຢ່າງດີ. ໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ, ຝູງບິນສະແດງອິນຊີແດງຂອງກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ ໄດ້ເຫັນຄວາມສຳຄັນ ແລະ ມາຮ່ວມບິນສະແດງກາງເວຫາ ດ້ວຍສີສັນທີ່ຕື່ນຕາຕື່ນໃຈ ເພື່ອເປັນການສ້າງບັນຍາກາດ ເຮັດໃຫ້ງານສະເຫຼີມສະຫຼອງ 75 ປີກອງທັບປະຊາຊົນລາວ ມີຄວາມຄຶກຄື້ນ, ມ່ວນຊື່ນ ແລະ ປະທັບໃຈ. ເຊິ່ງສະແດງໃຫ້ເຫັນເຖິງຄວາມເກັ່ງກ້າສາມາດ, ຄວາມຄ່ອງຕົວ, ຄວາມອົງອາດກ້າຫານຂອງບັນດານັກບິນກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ, ທັງເປັນການສະແດງໃຫ້ເຫັນເຖິງຄວາມສາມັກຄີ, ການພົວພັນຮ່ວມມືອັນສະໜິດແໜ້ນ ລະຫວ່າງປະຊາຊົນສອງຊາດ, ສອງກອງທັບລາວ-ຈີນ ບົນພື້ນຖານສີ່ດີ ແລະ ຄູ່ຮ່ວມຊະຕາກຳດຽວກັນ, ໂດຍມີການນຳພັກລັດ ແລະ ມວນຊົນເຂົ້າຮ່ວມລໍຖ້າຊົມຕັ້ງແຕ່ເຊົ້າເປັນຈຳນວນຫຼາຍ. ລູກຫຼານວ່າໄປແມ່ເຖົ້າ ເພິ່ນຊິເອົາຍົນມາແດ່ວ່າຊັ້ນ ກະເລີຍວ່າພາລູກຫຼານມາເບິ່ງ ໄດ້ຍິນຂ່າວ ເພາະວ່າເພິ່ນກະແຈ້ງລົງເຟສລົງຫຍັງ ເຮົາກະເບິ່ງຂ່າວ ແລ້ວກະກຽມຕົວວ່າ ໂອ້ ມື້ນັ້ນ 18 ເນາະ ແລ້ວເພິ່ນຊິມີສະຫຼອງໃຫຍ່ຢູ່ບຶງທາດຫຼວງ ກະເລີຍກະກຽມຈິດໃຈໄວ້ ຮອດມື້ນັ້ນມາກະລຸກແຕ່ເຊົ້າ ກໍພາລູກຫຼານມາເລີຍ. ການບິນສະແດງຜາດໂຜນອິນຊີແດງຂອງກອງທັບປົດປ່ອຍປະຊາຊົນຈີນ ໄດ້ຮັບການສ້າງຕັ້ງຂຶ້ນປີ 2011 ໂດຍການນຳໃຊ້ເຄື່ອງບິນຝຶກແອບອາຍພົ່ນ ນານຊາງ JL-18 ປະກອບດ້ວຍເຄື່ອງບິນສະແດງແປດລຳ, ມີນັກບິນຈຳນວນ 18 ຄົນ ທີ່ຖືກຄັດເລືອກມາຈາກທີມນັກບິນອາຈານຂອງມະຫາວິທະຍາໄລການບິນຈິນຊູ ຊຽວລີອັນຊີ ຂຶ້ນເປັນແມ່ທັບເຂດທະຫານເຊີນຢາງ. ຝູງບິນອິນຊີແດງໄດ້ບິນສະແດງຄັ້ງທຳອິດໃນມື້ວັນທີ 1 ກັນຍາ ປີ 2011 ໃນພິທີເປີດສົກຮຽນຂອງມະຫາວິທະຍາໄລການບິນຢູ່ເມືອງສາງຊຸນ ແຂວງຈີລິນ ແລະ ກໍເປັນຄັ້ງທຳອິດທີ່ໄດ້ມາບິນສະແດງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສີຂອງເຮືອບິນເປັນສີແດງ ແລະ ສີຟ້າຕັດກັນ. ໃນເຄື່ອງບິນແຕ່ລະລຳໄດ້ມີການຕິດຕັ້ງອຸປະກອນປ່ອຍຄວັນ ເຊິ່ງສາມາດປ່ອຍຄວັນອອກຈາກຍົນເປັນສີຟ້າ, ສີຂາວ, ສີແດງ ແລະ ສີເຫຼືອງ. ສຳລັບຝູງບິນສະແດງອິນຊີແດງ ເຄີຍບິນສະແດງໃນງານຕ່າງໆຂອງສາທາລະນະລັດປະຊາຊົນຈີນ ແລະ ໄປຮ່ວມງານສະແດງທາງອາກາດຢູ່ຫຼາຍປະເທດໃນທົ່ວໂລກ. ສາມາດເວົ້າໄດ້ວ່າ ຝູງບິນສະແດງອິນຊີແດງຂອງກອງທັບປົດປ່ອຍປະຊາຊົນຈີນ ມີຄວາມສາມາດສູງ, ມີສີມືຍອດຢ້ຽມ, ເພາະໃນຝູງບິນລ້ວນແລ້ວແຕ່ແມ່ນນັກບິນອາຈານ. ລາຍການທີ່ນຳມາບິນສະແດງໃຫ້ກັບມວນຊົນຊາວລາວໄດ້ຮັບຊົມໃນຄັ້ງນີ້ ລວມມີເຮືອບິນແປດລຳ, ສະແດງທັງໝົດແມ່ນຫົກລາຍການ, ບິນຢູ່ໃນລະດັບຄວາມສູງ 200 ເຖິງ 600 ແມັດ, ລະດັບຄວາມໄວ 450 ກິໂລແມັດຕໍ່ຊົ່ວໂມງ. ຮອບທີໜຶ່ງ ບິນເຈັດລຳ, ປ່ອຍຄວັນອອກມາເຈັດສີ, ໝາຍເຖິງເລກ 7 ແລະ ຮອບທີສອງແມ່ນບິນຫ້າລຳ, ໝາຍເຖິງເລກ 5 ໝາຍຄວາມວ່າ 75 ປີກອງທັບປະຊາຊົນລາວ. ນັບໄດ້ວ່າເປັນການສະແດງທີ່ສ້າງຄວາມປະທັບໃຈເປັນຢ່າງຍິ່ງໃຫ້ກັບມວນຊົນຊາວລາວ ທີ່ໄດ້ເຫັນການສະແດງຈາກຝູງບິນສະແດງອິນຊີແດງຂອງກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ. ຫຼັງຈາກທີ່ໄດ້ຮັບຊົມການສະແດງຈາກຝູງບິນກອງທັບກິລາປົດປ່ອຍປະຊາຊົນຈີນແລ້ວ ກໍໄດ້ສ້າງຄວາມປະທັບໃຈໃຫ້ແກ່ມວນຊົນຜູ້ທີ່ມາພົບເຫັນຕົວຈິງຢູ່ທີ່ບຶງທາດຫຼວງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ສຳລັບມວນຊົນທີ່ໄດ້ຫຼັ່ງໄຫຼກັນເຂົ້າມາຕັ້ງແຕ່ເຊົ້ານີ້ ແມ່ນມາຈາກທົ່ວທຸກສາລະທິດ, ບາງຄົນກໍມາຈາກຕ່າງແຂວງກໍມີ, ບາງຄົນກໍມາຈາກນະຄອນຫຼວງວຽງຈັນ ທີ່ໄດ້ມາຮ່ວມຊົມ ແລະ ກໍສ້າງຄວາມປະທັບໃຈເປັນຢ່າງຍິ່ງ. ພັນງາ ສຸທິພົງ ລາຍງານຈາກບຶງທາດຫຼວງ. ເຊື່ອວ່າຫຼາຍທ່ານທີ່ໄດ້ໄປຮ່ວມຊົມ ກໍຄົງຈະຮູ້ສຶກປະທັບໃຈ. ມວນຊົນເວົ້າໄດ້ວ່າມະຫາສານໃນມື້ວານນີ້ ເຈົ້າ ເພາະຈະເຫັນໄດ້ຈາກຈຳນວນມວນຊົນ ຫຼັງຈາກທີ່ຮັບຊົມແລ້ວແມ່ນການກັບຄືນສູ່ເຮືອນຊານນີ້ແມ່ນເຮັດໃຫ້ລົດມີຄວາມອັ່ງອໍຫຼາຍພໍສົມຄວນ. ໂດຍສະເພາະລູກຫຼານນີ້ເພິ່ນປະທັບໃຈເດ້. ບໍ່ເຄີຍເຫັນເດ້ ຢາກໄປອີກ ແມ່ນ ໄປເບິ່ງອີກແບບນັ້ນ. ແມ່ນ. ແລ້ວບັດນີ້ປະຊາຊົນລາວຢູ່ຕ່າງແຂວງ ຜູ້ທີ່ບໍ່ໄດ້ມາ ເພິ່ນກໍຢາກເບິ່ງຄືກັນ. ເຈົ້າ. ສະນັ້ນເພິ່ນລໍຖ້າເບິ່ງທາງອອນລາຍ ຫຼືວ່າທາງໂທລະພາບ ເຈົ້າ ທາງສື່ທີ່ສາມາດເບິ່ງພາບບັນຍາກາດ ຫຼືວ່າວິດີໂອ. ຊຶ່ງເມື່ອກີ້ກໍໄດ້ເຫັນແລ້ວຜ່ານຂ່າວຂອງພວກເຮົາ ແມ່ນ ໄດ້ເຫັນແລ້ວ ນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມດ້ວຍຄວາມປະທັບໃຈ, ຄວາມປື້ມປີຕິຍິນດີ. ເຊື່ອແນ່ວ່າຫຼາຍໆທ່ານທີ່ໄດ້ເຫັນກໍຄົງຈະຍັງປະທັບໃຈຢູ່ ເພາະວ່າ ເຈົ້າ ເອື້ອຍອະນຸມາເອງໄປເຫັນແລ້ວກໍຍັງ ໂອ້ຍ ຢາກໃຫ້ມີອີກເດ້ ຢາກໃຫ້ບິນຫຼາຍໆຊົ່ວໂມງ. ຄິດວ່າອີກ 5 ປີຕໍ່ໄປ ຄົບຮອບ 80 ປີ ແມ່ນ ລໍຖ້ານຳກັນ ອາດຈະຄັກກວ່ານີ້ອີກເນາະ. ເຈົ້າ ເຈົ້າ ເອົາ ເຮົາຍັງມີຂ່າວທີ່ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 75 ປີ ເຈົ້າ ເນາະ. ໃນວັນທີ 18 ມັງກອນຜ່ານມາ, ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດກອງປະຊຸມເຜີຍແຜ່ເອກະສານວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ແລະ ວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ. ພ້ອມກັນນີ້ກໍເຫັນວ່າມີບັນດາຄະນະພັກ, ຄະນະກົມ, ພະແນກ ແລະ ພະນັກງານທົ່ວຄະນະພົວພັນຕ່າງປະເທດສູນກາງພັກເຂົ້າຮ່ວມຢ່າງພ້ອມພຽງ. ການປາຖະກະຖາຄັ້ງນີ້ ສະຫາຍ ພົນຈັດຕະວາ ພາລົມ ລິນທອງ ອະດີດກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ອະດີດຮອງຫົວໜ້າກົມໃຫຍ່ການເມືອງກອງທັບ, ປະທານສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ. ທ່ານໄດ້ຍົກໃຫ້ເຫັນເຖິງສະພາບແວດລ້ອມກ່ອນການສ້າງຕັ້ງກອງທັບ, ການກຳເນີດ, ຄວາມຈຳເປັນພາວະວິໄສ ແລະ ຄວາມສຳຄັນຂອງການສ້າງຕັ້ງກອງທັບປະຊາຊົນລາວ. ການສ້າງຕັ້ງກອງທັບປະຊາຊົນລາວ ເປັນເຫດການປະຫວັດສາດໜຶ່ງທີ່ສຳຄັນ, ເປັນບາດກ້າວແຫ່ງການຂະຫຍາຍຕົວຂອງການປະຕິວັດ, ແມ່ນບາດກ້າວເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດປະຕິວັດ ແລະ ເປັນກຳລັງຫຼັກແຫຼ່ງໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວ ເພື່ອຄວາມເປັນເອກະລາດແຫ່ງຊາດ. ຕະຫຼອດໄລຍະ 75 ປີ, ກອງທັບໄດ້ຕັ້ງໜ້າປຸກລະດົມທົ່ວປວງຊົນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ທົ່ວປະເທດມີຄວາມສະຫງົບຢ່າງໜັກແໜ້ນ ດ້ວຍຍຸດທະສາດຫັນລົງກໍ່ສ້າງຮາກຖານການເມືອງ, ສ້າງສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບຂຶ້ນທົ່ວປວງຊົນຮອບດ້ານ, ຕິດພັນກັບວຽກງານສາມສ້າງ ແລະ ແກ້ໄຂໜໍ່ແໜງຄວາມບໍ່ສະຫງົບໃຫ້ເດັດຂາດ ແລະ ທັນກັບຄວາມຮຽກຮ້ອງຕ້ອງການຂອງສະພາບການໃໝ່. ກອງທັບປະຊາຊົນລາວໄດ້ເປັນກຳລັງຫຼັກແຫຼ່ງໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເຮັດໃຫ້ປະເທດຊາດໄດ້ຮັບການປົດປ່ອຍ, ມີເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ຍ້ອນຜົນງານ ແລະ ການເສຍສະຫຼະເລືອດເນື້ອອັນຍິ່ງໃຫຍ່ຂອງກອງທັບທີ່ຍ່າງມາໄດ້ນັ້ນ, ພັກລັດຖະບານຈຶ່ງໄດ້ຕົກລົງມອບຫຼຽນຄຳແຫ່ງຊາດ, ຊຶ່ງເປັນຫຼຽນສູງສຸດຂອງຊາດລາວ ໃຫ້ແກ່ກອງທັບປະຊາຊົນລາວຈຳນວນຫ້າໜ່ວຍ, ມອບນາມມະຍົດໃຫ້ແກ່ກອງພັນວີລະຊົນເຈັດກອງພັນ, ກອງຮ້ອຍວີລະຊົນ 37 ກອງຮ້ອຍ, ວີລະຊົນແຫ່ງຊາດ 68 ສະຫາຍ ແລະ ນັກຮົບແຂ່ງຂັນ 415 ສະຫາຍ. ພ້ອມນັ້ນ, ທ່ານຜູ້ຊົມທີ່ເຄົາລົບ, ສະຫາຍ ພົນຈັດຕະວາ ຜາລົມ ລິນທອງ ກໍຍັງໄດ້ຍົກໃຫ້ເຫັນເຖິງຊີວິດການກຳເນີດ ແລະ ການເຕີບໃຫຍ່ໃນແປວໄຟແຫ່ງການປະຕິວັດຂອງປະທານຄຳໄຕ ສີພັນດອນ, ແບບແຜນຊີ້ນຳນຳພາການອຸທິດຕົນຢ່າງສຸດກົກສຸດປາຍເພື່ອປະເທດຊາດ, ເພື່ອປະຊາຊົນ, ເພື່ອຄວາມມັ່ງຄັ່ງເຂັ້ມແຂງ ແລະ ຄວາມຈະເລີນວັດທະນາຂອງປະເທດຊາດ, ເພື່ອຄວາມຢູ່ດີກິນດີ, ຄວາມຮັ່ງມີຜາສຸກຂອງປະຊາຊົນລາວບັນດາເຜົ່າ. ເພິ່ນເປັນຜູ້ໜຶ່ງໃນຜູ້ນຳຮຸ່ນກໍ່ຕັ້ງຂະບວນການ ແລະ ບຸກເບີກເສັ້ນທາງການປະຕິວັດຢູ່ປະເທດເຮົາ, ເຊິ່ງຍາມໃດເພິ່ນກໍມີຄວາມໜັກແໜ້ນທາງດ້ານການເມືອງ, ມີສະຕິຕໍ່ການຈັດຕັ້ງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ມອບໝາຍ. ເລີ່ມຈາກພະນັກງານທຳມະດາ ກາຍເປັນຜູ້ຊີ້ນຳບັນຊາ ແລະ ນຳພາຂະບວນການຕໍ່ສູ້ປົດປ່ອຍຊາດ ຮ່ວມກັບປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ທ່ານອື່ນໆຂອງແນວລາວສ້າງຊາດ, ໂດຍໄດ້ຮັບໄຊຊະນະ ແລະ ສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ຫຼັງຈາກນັ້ນ, ເພິ່ນກໍໄດ້ສືບຕໍ່ປະກອບສ່ວນຄົ້ນຄວ້າ ແລະ ກຳນົດທິດທາງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ລວມທັງແນວທາງປ່ຽນແປງໃໝ່ອອກຢ່າງຖືກຕ້ອງ, ສອດຄ່ອງ, ທັງໄດ້ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດອັນສຳຄັນໃນຫຼາຍດ້ານ. ພວກເຮົາກໍໄດ້ຫວນຄືນປະຫວັດສາດນຳກັນ, ຮັບຮູ້ເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວເນາະ. ເຈົ້າ. ເຊິ່ງຈະເຫັນໄດ້ວ່າບັນດາກະຊວງ, ທະບວງ, ກົມ ກໍໄດ້ມີການຈັດຕັ້ງຫວນຄືນ ເປັນການປາຖະກະຖາ ເຈົ້າ ຫວນຄືນມູນເຊື້ອການກຳເນີດເກີດຂຶ້ນ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ເຈົ້າ ແລະ ທີ່ພິເສດໃນປີນີ້ 2024 ກໍຍັງເປັນວັນເກີດຄົບຮອບ 100 ປີຂອງປະທານຄຳໄຕ ສີພັນດອນ ທີ່ຈະໝູນວຽນມາບັນຈົບຄົບຮອບໃນວັນທີ 8 ກຸມພາ 2024 ນີ້. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ເວົ້າເຖິງບັນຍາກາດຂອງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ, ນອກຈາກການສ້າງຜົນງານ, ສ້າງຂະບວນການ ແລະ ກິດຈະກຳຕ່າງໆທີ່ຈັດຂຶ້ນແລ້ວ, ກໍຍັງມີການເຂົ້າອວຍພອນບັນດາການນຳຂອງກະຊວງປ້ອງກັນປະເທດ. ໃນນີ້ຈະໃຫ້ທ່ານຜູ້ຊົມໄດ້ຮັບຊົມຂ່າວກ່ຽວກັບບັນດາກະຊວງ ແລະ ອົງການຈັດຕັ້ງພາກລັດ ໄດ້ເຂົ້າອວຍພອນການນຳກະຊວງປ້ອງກັນປະເທດ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ທ່ານຜູ້ຊົມ, ໃນຕອນບ່າຍວັນທີ 17 ມັງກອນ 2024 ພົນໂທ ທອງລອຍ ສິລິວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ກໍໄດ້ຕ້ອນຮັບບັນດາລັດຖະມົນຕີ, ຮອງລັດຖະມົນຕີ ແລະ ຫົວໜ້າຄະນະຈາກພາກສ່ວນຕ່າງໆ ເຂົ້າອວຍພອນ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ເຊິ່ງມີດັ່ງນີ້: ກະຊວງການຕ່າງປະເທດ ນຳໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນຳໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ກະຊວງພະລັງງານ ແລະ ບໍ່ແຮ່ ນຳໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. ກໍຕ້ອງຂໍນຳສະເໜີເປັນພາບແຕ່ລະພາບທີ່ໃຫ້ບັນດາທ່ານໄດ້ຮັບຊົມວ່າແຕ່ລະຄະນະໄດ້ເຂົ້າອວຍພອນຄືແນວໃດ ແລະ ນີ້ກໍເປັນພາບທີ່ບັນດາການນຳໄດ້ເຂົ້າອວຍພອນ. ນອກຈາກນີ້ກໍຍັງມີຄະນະຈັດຕັ້ງສູນກາງພັກ ນຳໂດຍທ່ານປະລິນຍາເອກ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ ທີ່ນຳໂດຍທ່ານ ທອງສະຫວັນ ພົມວິຫານ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ນອກນີ້ກໍຍັງມີສະພາແຫ່ງຊາດ ທີ່ນຳໂດຍທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ແລະ ກໍຍັງມີຄະນະກວດກາສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ສູນກາງສະຫະພັນກຳມະບານລາວ ແລະ ກໍພາກສ່ວນອື່ນໆ ທີ່ໄດ້ເຂົ້າຮ່ວມອວຍພອນການນຳຂອງກະຊວງປ້ອງກັນປະເທດ. ຖ້າຫາກວ່າພາບກັບຂໍ້ມູນທີ່ພວກເຮົານຳສະເໜີໄປ ອາດຈະບໍ່ທ່ວງທັນກັນຂອງແຕ່ລະຄະນະທີ່ໄດ້ເຂົ້າອວຍພອນ ກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ, ແຕ່ວ່າຢາກຈະໃຫ້ບັນດາທ່ານໄດ້ເຫັນພາບລວມ, ອົງປະກອບລວມໃນຂ່າວນີ້ວ່າ ມີຄະນະໃດແດ່ໄດ້ເຂົ້າໄປອວຍພອນການນຳຂອງກະຊວງປ້ອງກັນປະເທດ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ. ເຈົ້າ ອີກໜຶ່ງຂ່າວທີ່ຕິດພັນກັບວັນສ້າງຕັ້ງກອງທັບ ໂຮງໝໍສູນກາງ 103 ເນາະ ຖືວ່າເພິ່ນກໍເປັນໂຮງໝໍທີ່ມີຜົນງານໂດດເດັ່ນຫຼາຍດ້ານ ເຈົ້າ ໂດຍສະເພາະແມ່ນການປິ່ນປົວຄົນເຈັບເນາະ. ເຊິ່ງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີນີ້ ພວກເຮົາກໍມີຜົນງານອັນພົ້ນເດັ່ນຈຳນວນໜຶ່ງເນາະ ຂອງໂຮງໝໍສູນກາງ 103 ກອງທັບມານຳສະເໜີ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ 20 ມັງກອນ 1949 ເຖິງ 20 ມັງກອນ 2024 ຫຼາຍກົມກອງໄດ້ສ້າງຜົນງານຄຳນັບຮັບຕ້ອນຢ່າງເປັນຂະບວນຟົດຟື້ນ. ເຊິ່ງໃນນີ້ ໂຮງໝໍສູນກາງ 103 ກອງທັບ ກໍໄດ້ເອົາໃຈໃສ່ປະຕິບັດພາລະບົດບາດຂອງຕົນເອງເປັນຢ່າງດີ ແລະ ມີຜົນສຳເລັດຫຼາຍຢ່າງ ເພື່ອເປັນຜົນງານຕ້ອນຮັບໂອກາດວັນສຳຄັນຂອງຖັນແຖວກອງທັບ. ພັນເອກ ດຣ. ປານ ພິລາວົງ ຮອງອຳນວຍການໂຮງໝໍສູນກາງ 103 ກອງທັບ ໃຫ້ຮູ້ວ່າ ພະນັກງານນັກຮົບໂຮງໝໍສູນກາງ 103 ກອງທັບທຸກສະຫາຍ ມີຄວາມພາກພູມໃຈ ແລະ ມີຄວາມຕັ້ງໃຈເປັນຢ່າງຍິ່ງ ໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການປະຕິບັດໜ້າທີ່ການບໍລິການຮັກສາສຸຂະພາບຂອງນາຍ ແລະ ພົນທະຫານ ແລະ ປະຊາຊົນທົ່ວໄປ. ໂຮງໝໍມີການເຕີບໃຫຍ່ຂະຫຍາຍຕົວຢ່າງແຂງແຮງ ທັງດ້ານປະລິມານ ແລະ ຄຸນນະພາບ. ມີຈຳນວນພົນທັງໝົດ 1,000 ກວ່າຄົນ, ປະກອບມີຕຽງນອນທັງໝົດ 800 ຕຽງ. ສະເພາະສາຍພາຍໃນປະກອບມີ 17 ພະແນກທີ່ຂຶ້ນກັບ ມີພະນັກງານທັງໝົດ 400 ກວ່າສະຫາຍ ແລະ ໃນປີທີ່ຜ່ານມາໄດ້ບໍລິການປິ່ນປົວຄົນເຈັບທັງໝົດ 100,000 ກວ່າກໍລະນີ. ພວກເຮົາໄດ້ພະຍາຍາມປັບປຸງຍົກສູງລະດັບການປິ່ນປົວທາງດ້ານວິຊາການ ບໍ່ວ່າພາຍນອກ ບໍ່ວ່າພາຍໃນເນາະ ເອີ້ນວ່າໃຫ້ມີການປ່ຽນແປງເນາະ ຈາກອັນນ້ອຍສູ່ໃຫຍ່ ຈາກນ້ອຍຫາຫຼາຍ ແລະ ເຕັກນິກທີ່ບໍ່ທັນສະໄໝເມື່ອກ່ອນ ຮອດປັດຈຸບັນນີ້ແມ່ນພວກເຮົາສາມາດໃຊ້ເຕັກນິກທັນສະໄໝເຂົ້າໃນການປິ່ນປົວ ໂດຍສະເພາະ ວັນທີ 31 ເດືອນ 12 ປີ 2022 ແມ່ນມື້ທຳອິດທີ່ພວກເຮົາໄດ້ຜ່າຕັດປູກຖ່າຍໄຂ່ຫຼັງ ເຊິ່ງເປັນກໍລະນີທຳອິດທີ່ຜ່າຕັດຢູ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ ກໍຄືຄົນເຈັບ ຄັ້ງທຳອິດ ແລະ ຜົນຜະລິດທີ່ຜ່າຕັດຢູ່ໃນປະເທດລາວເນາະ. ໂຮງໝໍຂອງເຮົາແມ່ນມີໜ້າທີ່ປ້ອງກັນສະກັດກັ້ນບັນດາພະຍາດລະບາດຕ່າງໆ ເຊັ່ນວ່າໄລຍະຜ່ານມາເນາະ ເກີດການລະບາດພະຍາດໂຄວິດ-19 ໂຮງໝໍ 103 ຂອງເຮົາກໍແມ່ນສະຖານີໜຶ່ງທີ່ມີບົດບາດເນາະ ໄດ້ຮັບຕ້ອນຄົນເຈັບ ປິ່ນປົວຄົນເຈັບ ແລະ ໄດ້ສົ່ງພະນັກງານພວກເຮົາໄປປະຈຳການ ແລະ ປິ່ນປົວຢູ່ຕາມສູນຕ່າງໆ. ໂຮງໝໍພວກເຮົານີ້ກະ ເປັນສະຖານທີ່ໜຶ່ງທີ່ເປັນບ່ອນຝຶກອົບຮົມເນາະ ແລະ ສິດສອນບັນດາເຕັກນິກວິຊາການຕ່າງໆເນາະ ຢູ່ກັບທີ່ນີ້ເນາະ ແລະ ພ້ອມນັ້ນກໍຍັງເປັນອາຈານທີ່ເຂົ້າຮ່ວມການສິດສອນຢູ່ວິທະຍາຄານການແພດກອງທັບ. ເພື່ອເປັນການປະຕິບັດໜ້າທີ່ພາລະບົດບາດຂອງໂຮງໝໍມີຜົນສຳເລັດ ແລະ ຜົນງານໃຫຍ່ຫຼວງກວ່າເກົ່າ, ຮອງອຳນວຍການໂຮງໝໍສູນກາງ 103 ກອງທັບ ຍັງໃຫ້ຮູ້ຕື່ມອີກວ່າ, ໃນຕໍ່ໜ້າໂຮງໝໍໄດ້ມີການກຳນົດທິດທາງຈຸດສຸມໃນການປະຕິບັດວຽກງານ ເພື່ອຮັບປະກັນຄຸນນະພາບການປິ່ນປົວ ແລະ ສ້າງຄວາມເຊື່ອໝັ້ນຕໍ່ສັງຄົມ. ເພື່ອຈະໃຫ້ຜົນງານເຮົາມີຄວາມຄືບໜ້າດີເດັ່ນຂຶ້ນໄປເລື້ອຍໆເນາະ ແລະ ພວກເຮົາໄດ້ວາງເປົ້າໝາຍແນວນີ້ເນາະ. ອັນຕົ້ນຕໍ ພວກເຮົາຈະຕ້ອງໄດ້ສ້າງວິຊາການນີ້ລະເນາະ, ໝາຍຄວາມວ່າຕ້ອງໄດ້ຍົກລະດັບຄວາມຮູ້ຄວາມສາມາດເຕັກນິກວິຊາການຂອງພະນັກງານແພດໝໍ ຢູ່ໃນໂຮງໝໍສູນກາງ 103 ເຮົານີ້ເນາະ ໃຫ້ມີຄວາມຮູ້ຄວາມສາມາດ ແລະ ມີຄວາມຊຳນານງານເນາະ ກ່ຽວກັບວິຊາສະເພາະຕົນເອງທີ່ໄດ້ດຳເນີນຢູ່ນັ້ນເນາະ ເພື່ອໃຫ້ມັນທັນຕອບສະໜອງຮອງຮັບກັບຈຳນວນພົນຄົນເຈັບທີ່ເຂົ້າມາບໍລິການໂຮງໝໍເຮົາ, ປະຕິບັດວຽກງານເນາະ ໃຫ້ມີຈັນຍາບັນ ຈັນຍາທຳການແພດເນາະ ໂດຍອີງໃສ່ປະຕິບັດຕາມຄຳຂວັນຂອງກະຊວງສາທາລະນະສຸກວາງອອກ ແມ່ນວຽກງານ 5 ດີ 1 ພໍໃຈເນາະ. ອັນນີ້ແມ່ນຫຍັງແດ່? ກໍຄືວ່າຄົນເຈັບເຂົ້າມາ ພວກເຮົາຕ້ອນຮັບໃຫ້ດີເນາະ. ອັນທີສອງ ກໍແມ່ນໃຫ້ມີຄວາມສະດວກດີ, ອັນທີສາມ ສະອາດດີເນາະ, ອັນທີສີ່ ການບົ່ງຄະຕິໄດ້ດີ, ອັນທີຫ້າ ລະແມ່ນປິ່ນປົວດີເນາະ. ຖ້າເຮົາປະສົບຜົນສຳເລັດຫ້າວຽກງານນີ້ເນາະ ຈະໄດ້ຮັບຄວາມເພິ່ງພໍໃຈ ກໍຄືໜຶ່ງຫົວໃຈເນາະ. ອັນນີ້ແມ່ນຄາດຫວັງຂອງໂຮງໝໍ 103 ເນາະ. ໃນໂອກາດວັນສຳຄັນດັ່ງກ່າວ, ພັນເອກ ດຣ. ປານ ພີລະວົງ ກໍໄດ້ຕາງໜ້າໃຫ້ແກ່ໂຮງໝໍສູນກາງ 103 ກອງທັບ ອວຍພອນໄຊອັນປະເສີດມາຍັງການນຳພັກລັດ, ໂດຍສະເພາະການນຳກະຊວງປ້ອງກັນປະເທດ, ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ເຕີບໃຫຍ່ເຂັ້ມແຂງ ແລະ ອວຍພອນບັນດານັກຮົບທົ່ວກອງທັບ ກຳລັງປະຕິບັດໜ້າທີ່ຢູ່ເຂດຫ່າງໄກສອກຫຼີກ ແລະ ທຸກສະຫາຍ ໃຫ້ມີສຸຂະພາບເຂັ້ມແຂງ ແລະ ປະຕິບັດໜ້າທີ່ວຽກງານຢ່າງມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ນຳສະເໜີຜົນງານຂອງບັນດາແພດໝໍທີ່ໂຮງໝໍ 103 ສູນກາງກອງທັບ ເຈົ້າ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ເພາະວ່າໂຮງໝໍດັ່ງກ່າວນີ້ກໍຢູ່ພາຍໃຕ້ການຊີ້ນຳໂດຍກົງຂອງກະຊວງປ້ອງກັນປະເທດ. ແມ່ນແລ້ວ ນຳສະເໜີໃຫ້ບັນດາທ່ານໄດ້ເຫັນເຖິງຜົນງານໃນການປະກອບສ່ວນທີ່ເຕີບໃຫຍ່ເຂັ້ມແຂງທັງທາງດ້ານປະລິມານ ແລະ ກໍຄຸນນະພາບ. ທ່ານຜູ້ຊົມ ມາເບິ່ງອີກກັບບັນຍາກາດທີ່ຫຼາຍພາກສ່ວນ ທັງພາກລັດ ແລະ ກໍເອກະຊົນທີ່ໄດ້ເຂົ້າອວຍພອນບັນດານາຍ ແລະ ພົນທະຫານ ໂດຍສະເພາະກໍແມ່ນທະຫານທີ່ປະຈຳຢູ່ຊາຍແດນທີ່ເປັນຮົ້ວຂອງຊາດ. ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ໃນນາມຜູ້ແທນປະຊາຊົນລາວ ໄດ້ກ່າວວ່າ 75 ປີແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດ ກໍຄືໄລຍະປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປະຊາຊົນລາວໄດ້ສືບທອດມູນເຊື້ອອັນພິລະອາດຫານຂອງວີລະບຸລຸດ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ, ກອງທັບນັບມື້ນັບໄດ້ຮັບການປັບປຸງກໍ່ສ້າງ ເຕີບໃຫຍ່ຂະຫຍາຍຕົວ ທັງທາງດ້ານປະລິມານ ແລະ ຄຸນນະພາບ, ມີຄວາມອົງອາດກ້າຫານ ບໍ່ຫວັ່ນໄຫວຄອນແຄນຕໍ່ອຸປະສັກໃດໆ, ຍິ່ງສູ້ຮົບ ຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີ ຍິ່ງໄດ້ຮັບໄຊຊະນະ. ນັບແຕ່ມື້ໄດ້ຮັບການສ້າງຕັ້ງກອງທັບປະຊາຊົນລາວ ກໍໄດ້ກາຍເປັນກຳລັງຫຼັກແຫຼ່ງໃນຂະບວນການປະຕິວັດຕໍ່ສູ້ຂອງປະຊາຊົນລາວບັນດາເຜົ່າ, ຕ້ານຈັກກະພັດຜູ້ຮຸກຮານ, ໂຄ່ນລົ້ມລະບອບສັກດີນາ, ສ້າງຕັ້ງລະບອບໃໝ່, ປະຕິບັດພາລະກຳທີ່ພັກ ແລະ ປະຊາຊົນມອບໝາຍໃຫ້, ຄືສືບຕໍ່ປົກປັກຮັກສາ ແລະ ສ້າງສາປະເທດຊາດ. ພິເສດແມ່ນໃນໂອກາດ 75 ປີວັນສ້າງຕັ້ງກອງທັບ, ຂໍໃຫ້ນາຍ ແລະ ພົນທະຫານ ຈົ່ງມີສຸຂະພາບເຂັ້ມແຂງ, ຂໍໃຫ້ໝົດທຸກຄົນເຮັດຫຼໍ່ໜ້າທີ່ ພັນທະຂອງຕົນ ແລະ ສາມັກຄີຢູ່ອ້ອມຂ້າງພັກອ້ອມຂ້າງລັດ ສູ້ຊົນເດັດດ່ຽວ ປົກປັກຮັກສາປະເທດຊາດ ແລະ ສ້າງສາປະເທດຊາດ ຕາມອຸດົມການສັງຄົມນິຍົມທີ່ພັກເຮົາໄດ້ວາງໄວ້. ຂ້າພະເຈົ້າຂໍອວຍພອນໄຊໃຫ້ບັນດາທະຫານເນາະ ທີ່ວ່າຢູ່ຊາຍແດນ ຫຼື ຢູ່ມາທົ່ວປະເທດເຮົານີ້ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ປົກປັກຮັກສາດິນແດນປະຕິພູມນີ້ຂອງລາວເຮົາ ຢູ່ນຳຄົນລາວຕະຫຼອດໄປ. ພິເສດຄືຂ້າພະເຈົ້າຢາກຝາກຮອດອັນນັ້ນເນາະ ທະຫານທີ່ປະຈຳຢູ່ຊາຍແດນເນາະ ທີ່ເສຍສະຫຼະອັນສູງສົ່ງ ເພື່ອປົກປັກຮັກສາປະເທດຊາດເນາະ ປົກປັກເຂດນ້ຳແດນດິນຂອງລາວເຮົາເນາະ. ສະນັ້ນພວກເຮົາຂໍໃຫ້ກຳລັງໃຈສຸດຂີດເນາະ ໃນນາມວ່າພວກເຮົາເປັນນັກທຸລະກິດ ບັນດາທ່ານໄດ້ເຮັດໜ້າທີ່ຂອງບັນດາທ່ານ ພວກເຮົາກໍເຮັດໜ້າທີ່ຂອງເຮົາ. ຖ້າບໍ່ມີພວກທ່ານປົກປັກຮັກສາ ພວກເຮົາກໍບໍ່ມີຄວາມສະຫງົບ ຄວາມຢູ່ເຢັນເປັນສຸກແບບນີ້ເນາະ. ສະນັ້ນຂ້າພະເຈົ້າຂໍເປັນກຳລັງໃຈ ແລະ ຂໍອວຍພອນໃຫ້ທ່ານອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສົມປາດຖະໜາ. ວັນສ້າງຕັ້ງກອງທັບປົດປ່ອຍປະຊາຊົນລາວຄົບຮອບ 75 ປີເນາະ ກໍແມ່ນຂໍອວຍພອນໃຫ້ທາງກອງທັບປົດປ່ອຍປະຊາຊົນລາວຂອງພວກເຮົາ ອ້າຍນ້ອງຂອງພວກເຮົາທັງໝົດເນາະ ຖືວ່າມີສຸຂະພາບເຂັ້ມແຂງ ແລ້ວກໍເຂັ້ມແຂງໝັ້ນຍືນ ສືບຕໍ່ໃນການປ້ອງກັນຊາດ ປ້ອງກັນຄວາມສະຫງົບໃຫ້ບ້ານເມືອງພວກເຮົາ ຍາມໃດກໍຮູ້ບຸນຄຸນທາງອ້າຍນ້ອງກອງທັບຂອງພວກເຮົາຢູ່ສະເໝີ. ກອງທັບປະຊາຊົນລາວ ກຳເນີດມາຈາກປະຊາຊົນໂດຍປະຊາຊົນ, ຕໍ່ສູ້ເພື່ອຄວາມສົມບູນພູນສຸກຂອງປະຊາຊົນ, ຜ່ານພຶດຕິກຳແຫ່ງການຕໍ່ສູ້ຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບປະຊາຊົນລາວແມ່ນມາຈາກປະຊາຊົນ ໂດຍປະຊາຊົນ ແລະ ເພື່ອປະຊາຊົນ, ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຮັບການຝຶກຝົນຫຼໍ່ຫຼອມຈາກພັກ, ຍາມໃດກໍມີຄວາມຈົງຮັກພັກດີ, ມີຄວາມບໍລິສຸດຜຸດຜ່ອງ, ມີຄວາມເດັດດ່ຽວໜຽວແໜ້ນ, ມີລະບຽບແບບແຜນທີ່ເຂັ້ມງວດ, ມີຄວາມອົງອາດກ້າຫານ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ພວກເຮົານຳສະເໜີໃຫ້ບັນດາທ່ານໄດ້ຮັບຊົມ ເພື່ອເປັນການຍ້ອງຍໍສັນລະເສີນຜົນງານຄຸນງາມຄວາມດີ ແລະ ການປະກອບສ່ວນຂອງອ້າຍນ້ອງກອງທັບ ທີ່ໄດ້ປະກອບສ່ວນໃຫ້ແກ່ພາລະກິດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຈົ້າ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ຕອນນີ້ຈະໃຫ້ທ່ານຜູ້ຊົມໄດ້ມາເບິ່ງບັນຍາກາດຂອງການຈັດງານວາງສະແດງສິນຄ້າ ໄປທີ່ທາງພາກເໜືອພຸ້ນ ແຂວງອຸດົມໄຊ. ເຈົ້າ ອຸດົມໄຊ. ແຂວງອຸດົມໄຊນີ້ ເອກະສັນເຄີຍໄປແລ້ວບໍ່? ໄປແລ້ວເຈົ້າ. ຫຼາຍຄັ້ງແລ້ວບໍ່? ກໍປະມານສອງຄັ້ງ. ສອງຄັ້ງແລ້ວເນາະ. ເຈົ້າ. ຖ້າຫາກວ່າຢາກຈະໄປອີກ ບໍ່ແນ່ໃຈວ່າຊິທັນຫຼືບໍ່ກັບງານນີ້. ງານວາງສະແດງສິນຄ້າໃນງານບຸນປະເພນີບັນດາເຜົ່າຂອງແຂວງອຸດົມໄຊ ໂດຍນອກຈາກຈະມີສິນຄ້າພາຍໃນແຂວງມາວາງສະແດງແລ້ວ ກໍຍັງມີບັນດາແຂວງອ້ອມຂ້າງທີ່ໄດ້ນຳເອົາສິນຄ້າທີ່ເປັນເອກະລັກສະເພາະ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກຕ່າງໆ ເຂົ້າໄປຮ່ວມວາງສະແດງ ຊຶ່ງມີຫຼາຍກວ່າ 60 ຮ້ານ. ທ່ານຜູ້ຊົມ, ໃນງານບຸນປະເພນີບັນດາເຜົ່າທີ່ແຂວງອຸດົມໄຊ, ນອກຈາກຈະມີກິດຈະກຳຕ່າງໆແລ້ວ, ໃນງານຍັງມີບູດຂອງການວາງສະແດງສິນຄ້າ, ມີທັງຂອງພາຍໃນແຂວງເອງ ແລະ ບັນດາແຂວງອ້ອມຂ້າງ ທີ່ນຳເອົາສິນຄ້າຜະລິດຕະພັນທີ່ເປັນເອກະລັກຂອງຕົນເອງມາວາງສະແດງອີກດ້ວຍ. ສິນຄ້າໂອດອບທີ່ເປັນເອກະລັກຂອງສາມແຂວງພາກເໜືອ, ຜົ້ງສາລີ, ຫຼວງພະບາງ, ຫົວພັນ ແລະ ແຂວງພາກກາງ ສະຫວັນນະເຂດ ເປັນອີກໜຶ່ງຈຸດເດັ່ນທີ່ສ້າງຄວາມສົນໃຈແກ່ນັກທ່ອງທ່ຽວ ແລະ ມວນຊົນທີ່ເຂົ້າມາທ່ຽວງານບຸນປະເພນີບັນດາເຜົ່າໃນຄັ້ງນີ້, ເຊິ່ງແຕ່ລະແຂວງໄດ້ນຳເອົາຜະລິດຕະພັນທີ່ເປັນເອກະລັກຂອງແຂວງມາວາງສະແດງ ແລະ ຈຳໜ່າຍ. ແຂວງຫຼວງພະບາງນຳເອົາຜະລິດຕະພັນຫັດຖະກຳ, ສິ້ນ ແລະ ຜ້າໄໝ, ສິນຄ້າໄດ້ຮັບການຈົດທະບຽນຖິ່ນກຳເນີດຢູ່ລາວມາວາງສະແດງ. ເຮົາເປັນຮ້ານທີ່ວ່າຕົວແທນມາຈາກແຂວງຫຼວງພະບາງເນາະ. ອັນນີ້ເປັນຊື່ຮ້ານຜ້າໄໝໄອເດຍຈາກຫຼວງພະບາງ, ເພາະວ່າຮ້ານເຮົາຫັ້ນເປັນເນັ້ນເລື່ອງການຜະລິດ ແລ້ວກະສົ່ງອອກ. ປົກກະຕິທຸກໆຢ່າງທີ່ວ່າຢູ່ໃນຮ້ານແມ່ນເຮົາເຮັດເອງເບິດ. ມ່ອນເຮົາກະສາວເອງ, ແລ້ວກະ ທຸກຢ່າງເປັນເລື່ອງສີສັນອີ່ຫຍັງ ເຮົາກໍຖືວ່າຍ້ອມເອງໝົດ ທຸກຢ່າງເຮົາຍ້ອມເອງ ເຮັດເອງທັງນັ້ນ. ສິນຄ້າເຮົາເອົາມານີ້ມັນມີທັງສິ້ນ ແລ້ວກໍມີຜ້າບ່ຽງເນາະ ຜ້າຄຸມໄຫຼ່ ແລ້ວກໍເປັນຜ້າປູໂຕະ. ແຕ່ວ່າຮ້ານເຮົາມັນເນັ້ນເລື່ອງຫຼັກແມ່ນຊິເປັນສິ້ນ ລາຍລ່ອງທີ່ວ່າເປັນເອກະລັກຂອງຫຼວງພະບາງ. ເປັນລາຍລ່ອງຂອງ ແມ່ນ ເປັນລາຍລ່ອງທີ່ວ່າມັນບໍ່ໄດ້ເປັນລາຍຈົກເນາະ ມັນເປັນລາຍລ່ອງແບບເຮົາລ່ອງ ຕ່ຳລ່ອງເຮັດເປັນແບບໄໝຄຳຕົວນີ້ເນາະ. ຕ່ຳຍາກບໍ່ນີ້ອ້າຍ? ອັນນີ້ກໍຖືວ່າກໍສົມຄວນຢູ່ ຍາກຢູ່. ຈັກມື້ນີ້ເພິ່ນແລ້ວຜືນໜຶ່ງນີ້? ອັນນີ້ 3 ມື້ຜືນໜຶ່ງ. ຖືວ່າໃຊ້ເວລາດົນເນາະ. ໃຊ້ເວລາດົນ. ສ່ວນຫຼາຍແມ່ນທຸກອັນນ່າ ລາຍທີ່ເອົາມານີ້ເປັນເອກະລັກສະເພາະຂອງຫຼວງພະບາງ. ແມ່ນ. ແຂວງຜົ້ງສາລີແມ່ນນຳເອົາຜະລິດຕະພັນເຫຼົ້າຂຽວ 20,000 ປີ, ແຂວງຫົວພັນເປັນຜະລິດຕະພັນຫັດຖະກຳທີ່ແປຮູບມາຈາກເຫຼັກ ຄື ຜ້າຄໍ ສຽມ ແລະ ອາຫານທີ່ເປັນເອກະລັກພື້ນເມືອງຂອງຊົນເຜົ່າມົ້ງ ເຊັ່ນ ຫໍ່ແໜມໝູ, ຊີ້ນໝູແຫ້ງ, ໄສ້ອົ່ວ. ເຄື່ອງຜະລິດຕະພັນຂອງເຮົານີ້ກະມີ ພ້າ ມີດ ຈົກ ສຽມ ແຈ່ວປາບຳ ເຈົ້າ ເຈົ້າ ແລ້ວກະມີແຈ່ວໝາກແຄນ ເຈົ້າ ອັນນີ້ລະເປັນຂອງຊຳເໜືອເຮົາເດີ ເປັນຜະລິດຕະພັນຈາກເມືອງຊຳເໜືອເດີ. ມີອີກຢ່າງໜຶ່ງທີ່ນ້ອງຫາກໍໄດ້ຍິນແມ່ນອັນນີ້ ອັນນີ້ແມ່ນແຈ່ວ ແຈ່ວຫຍ້າໄອ ແຈ່ວຫຍ້າໄອ ແຈ່ວຫຍ້າໄອເດີ. ອັນນີ້ໂຕຜະລິດຕະພັນໃໝ່. ອັນນີ້ແມ່ນຫຍັງນີ້ອ້າຍ? ໂອ້ ອັນນີ້ຫວາ? ແມ່ນແຫຼະ. ອັນນີ້ບ້ານເຮົາ ເຜົ່າມົ້ງເຮົາເອີ້ນວ່າ ຊີ້ນຫໍ່ເນາະ ຖ້າວ່າເວົ້າເປັນລວມໆ ແຕ່ວ່າພາສາລາວເພິ່ນເວົ້າວ່າແໜມ. ຖ້າວ່າຄົນບໍ່ເຄີຍຮູ້ຈັກແໜມຊີ້ນໝູ ເຂົາເອີ້ນວ່າແໜມສົ້ມ ມັນບໍ່ແມ່ນແໜມສົ້ມ ອັນນີ້ມັນເປັນແໜມໝູເຄັມ. ອັນນີ້ລະສະເພາະມົ້ງເຮົາ ເຂົາເຈົ້າເຮັດມາເພື່ອໄວ້ກິນດົນ. ສາມາດເກັບໄວ້ໄດ້ດົນປານໃດນີ້ອ້າຍ? ໄລຍະ 6 ຫຼືວ່າ 8 ເດືອນໄດ້. ແລ້ວແມ່ນວ່າເຮົາຕ້ອງມາຍ່າງ ຫຼືວ່າເຮົາຕ້ອງມາເກາະໃສ່ຝາເຮືອນ ຫຼືວ່າເກາະໃສ່ບ່ອນສູງໆ ປະມານ 2 ແມັດເຖິງ 3 ແມັດເນາະ ໃຫ້ມັນໄດ້ລົມ ໃຫ້ມັນແຫ້ງ. ແລ້ວກະຕອງໂຕນີ້ເຮົາຫໍ່ປະມານສີ່ຊັ້ນຕອງ ແລ້ວກະມັດແກ່ນດີທີ່ສຸດ. ຊີ້ນໝູໂຕນີ້ບໍ່ໄດ້ໃຫ້ຖືກນ້ຳໃດ ເຮົາປາດຈາກໂຕໝູບໍ່ໃຫ້ໄດ້ລ້າງເລີຍ ເຮົາປາດໃຫ້ສະອາດທີ່ສຸດ ແລ້ວມາສັບ ແລ້ວເຮົາມາຫໍ່ ມັນຈັ່ງບໍ່ເປື່ອຍ ມັນຈັ່ງບໍ່ເໝັນ ມັນຈັ່ງບໍ່ເນົ່າ. ແລ້ວບາດເຮົາມາຫໍ່ໄວ້ໃນນີ້ເປັນກິນດົນທີ່ສຸດ. ເປັນຜະລິດຕະພັນໜຶ່ງທີ່ ເຈົ້າ ເກັບໄວ້ໄດ້ດົນ. ເຈົ້າ ຖ້າຄົນບໍ່ເຄີຍເຫັນ ເຂົາເຈົ້າຕ້ອງຄິດວ່າແມ່ນເຂົ້າຕົ້ມ. ແມ່ນ ແມ່ນແຫຼະ ນ້ອງກໍຄິດວ່າແມ່ນເຂົ້າຕົ້ມ. ເຈົ້າ ອັນນີ້ມັນບໍ່ແມ່ນເຂົ້າຕົ້ມ ເຈົ້າ ອັນນີ້ມັນເປັນແໜມຊີ້ນໝູເຄັມ. ຜະລິດຕະພັນເຫຼົ່ານີ້ວາງສະແດງ ແລະ ຈຳໜ່າຍຮ່ວມກັບຜະລິດຕະພັນຂອງແຂວງອຸດົມໄຊ. ນອກນັ້ນຍັງມີສິນຄ້າຫຼາກຫຼາຍກວ່າ 600 ລາຍການ ແລະ 62 ຮ້ານຄ້າ, ມີທັງສິນຄ້າປະເພດເຄື່ອງປ່າຂອງດົງ, ສິນຄ້າກະສິກຳ, ຫັດຖະກຳ, ອາຫານ, ເຄື່ອງດື່ມ, ເຄື່ອງຈັກສານ ແລະ ອື່ນໆ. ນອກນັ້ນພາຍໃນງານຍັງມີການສາທິດຂັ້ນຕອນການຕ່ຳຫູກ, ການປະກວດສິນຄ້າຫັດຖະກຳດີເດັ່ນ, ການປະກວດງົວງາມ, ການປະກວດຊຸດເຜົ່າ. ໂດຍບັນດານ້ອງນາງສາວທີ່ເຂົ້າປະກວດນາງສາວອຸດົມໄຊ 2024 ພ້ອມທັງການສະແດງສິລະປະວັດທະນະທຳຂອງບັນດາພາກສ່ວນຕ່າງໆອີກດ້ວຍ. ໂດຍງານບຸນປະເພນີບັນດາເຜົ່າຂອງແຂວງອຸດົມໄຊ ເພື່ອສົ່ງເສີມປີທ່ອງທ່ຽວລາວ 2024 ທີ່ຈະດຳເນີນໄປຈົນເຖິງວັນທີ 20 ມັງກອນ 2024 ເພື່ອກະຕຸ້ນການທ່ອງທ່ຽວຂອງແຂວງ ທ່າມກາງບຸນປະເພນີຊົນເຜົ່າ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນປະຕິວັດລາວຄົບຮອບ 75 ປີ. ຍັງຢູ່ທີ່ແຂວງອຸດົມໄຊເນາະ ພວກເຮົາກໍຍັງມີ ເອີ້ນວ່າບັນຍາກາດການສະແດງເອກະລັກ 12 ຊົນເຜົ່າຂອງແຂວງ. ເຮົາເຈາະຈົງໄປທີ່ການສະແດງຂອງ 12 ຊົນເຜົ່າຂອງແຂວງຫັ້ນເນາະ ຈະມີສີສັນແບບໃດ ຈະມີເອກະລັກແບບໃດ ໃຫ້ທ່ານຜູ້ຊົມໄປຕິດຕາມນຳກັນຕື່ມ. ພິທີເປີດງານບຸນປະເພນີບັນດາເຜົ່າເພື່ອສົ່ງເສີມປີທ່ອງທ່ຽວລາວ 2024 ຂອງແຂວງອຸດົມໄຊ ຈັດຂຶ້ນຕອນເຊົ້າວັນທີ 18 ມັງກອນ ທີ່ສະໜາມກິລາແຂວງອຸດົມໄຊ. ໂດຍການເຂົ້າຮ່ວມຂອງທ່ານ ສິລະວົງ ຄຸນໄພທູນ ປະທານສູນກາງແນວລາວສ້າງຊາດ, ພ້ອມດ້ວຍການນຳຂັ້ນສູງຈາກສູນກາງ, ຄະນະນຳຈາກຫ້າແຂວງພາກເໜືອ, ຄະນະນຳ ແລະ ມວນຊົນບັນດາເຜົ່າແຂວງອຸດົມໄຊ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ແຂວງອຸດົມໄຊ 2024 ເດີນແບບ ທ່ານ ສົມຈິດ ປັນຍາສັກ ຮອງເຈົ້າແຂວງອຸດົມໄຊ ທັງເປັນປະທານຊີ້ນຳລວມວຽກງານເປີດປີທ່ອງທ່ຽວລາວແຂວງອຸດົມໄຊ ລາຍງານກ່ຽວກັບການກະກຽມຈັດງານຄັ້ງນີ້ວ່າ ການຈັດງານຄັ້ງນີ້ເປັນໜຶ່ງໃນກິດຈະກຳເພື່ອສົ່ງເສີມການທ່ອງທ່ຽວຂອງແຂວງ ໂດຍໄດ້ກະກຽມເຮືອນສີ່ຊົນເຜົ່າທີ່ມີບຸນສະຫຼອງປີໃໝ່ຄື ເຜົ່າກຶມຸ, ເຜົ່າມົ້ງ, ເຜົ່າຫໍ້ ແລະ ເຜົ່າໄທດຳ. ພ້ອມນັ້ນກໍກະກຽມງານວາງສະແດງສິນຄ້າ ແລະ ກິດຈະກຳທີ່ຕິດພັນກັບວິທີການດຳລົງຊີວິດຂອງຊົນເຜົ່າ. ຕັ້ງເຮືອນຈຳລອງຂອງເຜົ່າ ສີ່ເຜົ່າ ເຜົ່າລາວ ຫ້າເຜົ່າ ເຜົ່າລາວ ເຜົ່າກຶມຸ, ເຜົ່າມົ້ງ, ເຜົ່າຫໍ້, ເຜົ່າໄທດຳ ເອີ້ນວ່າເຮືອນຫຼັງໃຫຍ່ເປັນເຮືອນຊົງລາວ. ງານສະແດງສິລະປະວັນນະຄະດີ ທວດນາງ 20 ປີທ່ອງທ່ຽວແຂວງອຸດົມໄຊ 2024 ເດີນແບບເຄື່ອງຊົນເຜົ່າ ແລະ ງານຄອນເສີດ ຕີໝາກຂ່າງ, ຍິງໜ້າເກັກ, ໂຍນໝາກຄອນ, ງົວຊົນງົວ, ງົວງາມ, ງານສູ່ຂວັນ, ງານເຕັ້ນຕະກຽບ, ຟ້ອນຖັງບັງ, ຂີ່ຊິງຊາ ແລະ ອື່ນໆ. ວາງສະແດງສິນຄ້າຕິດພັນກັບການປະກວດຜະລິດຕະພັນກະສິກຳ, ຫັດຖະກຳ, ງົວງາມ, ສາທິດການຜະລິດສິນຄ້າ ແລະ ຕະຫຼາດນັດ. ໃນບົດກ່າວເປີດງານບຸນປະເພນີບັນດາເຜົ່າເພື່ອສົ່ງເສີມປີທ່ອງທ່ຽວລາວ 2024 ທີ່ແຂວງອຸດົມໄຊ, ທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງອຸດົມໄຊ ກ່າວວ່າ ແຂວງອຸດົມໄຊເປັນໜຶ່ງໃນແຂວງພາກເໜືອຂອງລາວ ມີ 12 ຊົນເຜົ່າ ທີ່ມີວິຖີຊີວິດ, ຮີດຄອງປະເພນີ, ວັດທະນະທຳເປັນເອກະລັກສະເພາະ, ມີທິວທັດທຳມະຊາດທີ່ສວຍງາມ, ມີລະບົບການຄົມມະນາຄົມທີ່ສະດວກ, ເອື້ອອຳນວຍໃຫ້ແກ່ການເດີນທາງມາທ່ອງທ່ຽວ, ສະຖານທີ່ທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ສະນັ້ນ, ການຈັດງານໃນຄັ້ງນີ້ຈຶ່ງເປັນກິດຈະກຳເພື່ອເຕົ້າໂຮມຄວາມສາມັກຄີ, ທັງເປັນການສົ່ງເສີມການທ່ອງທ່ຽວທີ່ຕິດພັນກັບບຸນປະເພນີບັນດາເຜົ່າຂອງແຂວງອຸດົມໄຊ. ປີ 2024 ນີ້ເປັນປີທ່ອງທ່ຽວລາວ. ຄະນະພັກອົງການປົກຄອງແຂວງຈຶ່ງໄດ້ປຶກສາຫາລື ແລະ ເຫັນດີເປັນເອກະພາບກັບພີ່ນ້ອງບັນດາເຜົ່າ ຫ້າງຫາກະກຽມ ແລະ ຈັດງານບຸນປະເພນີບັນດາເຜົ່ານີ້ຂຶ້ນເປັນຄັ້ງທຳອິດຢູ່ເທດສະບານແຂວງ, ຊຶ່ງໄດ້ເຕົ້າໂຮມເອົາບຸນປະເພນີຂອງແຕ່ລະເຜົ່າ ເຊັ່ນ ເຜົ່າກຶມມຸ, ເຜົ່າມົ້ງ, ເຜົ່າຫໍ້ ແລະ ເຜົ່າໄຕ. ນະໂອກາດນີ້ ຂໍເຊີນຊວນບັນດາທ່ານນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາຢ້ຽມຢາມທ່ຽວຊົມວັດທະນະທຳ, ຮີດຄອງປະເພນີຂອງບັນດາເຜົ່າທີ່ມີຫຼາກຫຼາຍ ຕິດພັນກັບການທ່ຽວຊົມສະຖານທີ່ທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳຕ່າງໆຂອງແຂວງອຸດົມໄຊ ຕາມຄຳຂວັນທີ່ວ່າ ທ່ຽວແຂວງອຸດົມໄຊ ໄປຊົມທຳມະຊາດ ນ້ຳກັດຍໍລະປາ, ຊົມວັດທະນະທຳບັນດາເຜົ່າ, ໄຫວ້ພະເຈົ້າສິງຄຳ, ດື່ມນ້ຳຊາພັນປີ, ຂີ່ເຮືອຊົມທຳມະຊາດແມ່ນ້ຳຂອງ. ການຈັດງານບຸນປະເພນີບັນດາເຜົ່າເພື່ອສົ່ງເສີມປີທ່ອງທ່ຽວລາວ 2024 ແຂວງອຸດົມໄຊ ເປັນການປະຕິບັດຕາມຮີດ 12 ຄອງ 14 ຂອງປະຊາຊົນທີ່ສືບທອດກັນມາ, ໂດຍສະເພາະໃນໄລຍະນີ້ແມ່ນພໍດີກົງກັບການສະຫຼອງບຸນປີໃໝ່ຂອງເຜົ່າກຶມຸ, ເຜົ່າມົ້ງ, ເຜົ່າຫໍ້ ແລະ ເຜົ່າໄທດຳ. ສະນັ້ນ, ພາຍໃນງານນອກຈາກຈະເຫັນວິຖີການດຳລົງຊີວິດ, ການແຕ່ງກາຍທີ່ສວຍງາມຂອງແຕ່ລະເຜົ່າແລ້ວ, ຍັງມີຫຼາຍກິດຈະກຳ ແລະ ມີສະຖານທີ່ທ່ອງທ່ຽວໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາສຳຜັດເບິ່ງຄວາມສວຍງາມຂອງແຂວງອຸດົມໄຊ. ອີງຕາມສະຖິຕິການທ່ອງທ່ຽວ, ປັດຈຸບັນແຂວງອຸດົມໄຊມີສະຖານທີ່ພັກຫຼາຍກວ່າ 2,000 ຫ້ອງ, ສາມາດຮອງຮັບນັກທ່ອງທ່ຽວໄດ້ຫຼາຍກວ່າ 3,000 ຄົນຕໍ່ວັນ. ທ່ານຜູ້ຊົມ, ແຂວງອຸດົມໄຊຖືວ່າເປັນແຂວງທີ່ມີຄວາມສວຍງາມ, ສີສັນຊົນເຜົ່າທີ່ເປັນເອກະລັກ ແລະ ສະຖານທີ່ທ່ອງທ່ຽວທຳມະຊາດທີ່ຫຼາກຫຼາຍ ທີ່ຍັງລໍຄອຍໃຫ້ບັນດາທ່ານຜູ້ຊົມໄດ້ມາທ່ອງທ່ຽວ, ໄດ້ມາຄົ້ນຫາ, ມາສຳຜັດກັບສະເໜ່ອັນເປັນເອກະລັກຂອງແຂວງອຸດົມໄຊ. ອຸໄທລັດ ວິໄທ ຖ່າຍພາບ, ວິໄລວອນ ເບົາຈະເລີນພອນ, ທີມຂ່າວໂທລະພາບແຫ່ງຊາດ ລາຍງານຈາກເມືອງໄຊ, ແຂວງອຸດົມໄຊ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງຕໍ່ຂ່າວນີ້ກັບອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ດຳເນີນກອງປະຊຸມຄົບຄະນະບໍລິຫານງານພັກກະຊວງ ຄັ້ງທີ 8 ສະໄໝທີ 2 ໂດຍກອງປະຊຸມໄດ້ຮັບຟັງລາຍງານ, ຄົ້ນຄວ້າ ແລະ ພິຈາລະນາຮັບຮອງເອົາບັນດາເອກະສານສຳຄັນຕ່າງໆ. ໂດຍການເປັນປະທານຂອງສະຫາຍນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງ, ມີຄະນະປະຈຳພັກ, ຄະນະພັກ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າຮ່ວມ. ກອງປະຊຸມນີ້ກໍໄດ້ຮັບຟັງລາຍງານຄົ້ນຄວ້າ ແລະ ພິຈາລະນາຮັບຮອງບັນດາເອກະສານສຳຄັນ ເປັນຕົ້ນກໍແມ່ນລາຍງານສະຫຼຸບການຕີລາຄາໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີບົດລາຍງານຮ່າງບົດສະຫຼຸບວຽກງານກໍ່ສ້າງພັກພະນັກງານ, ປັບປຸງກົງຈັກການຈັດຕັ້ງຂອງອົງຄະນະພັກກະຊວງປະຈຳປີ 2023 ແລະ ທິດທາງແຜນການໃນປີ 2024. ມີບົດລາຍງານຜົນການຈັດຕັ້ງປະຕິບັດແຜນຍຸດທະສາດການພັດທະນາ ແລະ ຄຸ້ມຄອງພະນັກງານລັດຖະກອນ ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮອດປີ 2025, ມີບົດລາຍງານກ່ຽວກັບວຽກງານຊຸກຍູ້ການຄຸ້ມຄອງສິ່ງເສດເຫຼືອຢ່າງມີປະສິດທິພາບ, ບົດລາຍງານຮ່າງແຜນ ໂດຍແມ່ນແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ບົດລາຍງານກ່ຽວກັບການຜັນຂະຫຍາຍຍຸດທະສາດການຄຸ້ມຄອງນ້ຳ ແລະ ຊັບພະຍາກອນນ້ຳ ຮອດປີ 2030, ມີບົດລາຍງານແຜນການຮ່ວມມືກັບພາກເອກະຊົນໃນການຫັນລະບົບຂໍ້ມູນຂ່າວສານທີ່ດິນເປັນທັນສະໄໝ. ຜ່ານການຮັບຟັງ ແລະ ສະເໜີເອກະສານແລ້ວ, ບັນດາສະຫາຍທີ່ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ ແລະ ມີຄວາມຮັບຜິດຊອບສູງໃນການເບິ່ງບັນຫາໃຫ້ຖືກກັບຄວາມເປັນຈິງ, ໃຫ້ເຫັນໄດ້ອັນໃດທີ່ເຮັດໄດ້, ອັນໃດທີ່ເປັນບົດຮຽນ ແລະ ອັນໃດທີ່ຍັງອ່ອນຄົງຄ້າງ, ກໍຄືການແກ້ໄຂບັນຫາຕົວຈິງໃຫ້ຖືກຕ້ອງຕາມລະບຽບການ ແລະ ຮັບປະກັນໃຫ້ແກ່ການກຳນົດແຜນວຽກຈຸດສຸມໃນຕໍ່ໜ້າ ແທດເໝາະກັບສະພາບຕົວຈິງຂອງວຽກງານໃນຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເພື່ອເຮັດໃຫ້ດ້ານເນື້ອໃນຂອງເອກະສານຕ່າງໆ ມີຄວາມຄົບຖ້ວນສົມບູນ, ກ້າວໄປເຖິງການຮັບຮອງ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ທັງເປັນການນຳພາຊີ້ນຳວຽກງານຮອບດ້ານຂອງບັນດາສະຫາຍຄະນະບໍລິຫານງານພາກກະຊວງ ທີ່ຮັບຜິດຊອບຢູ່ໃນແຕ່ລະຂົງເຂດວຽກງານໃຫ້ສຳເລັດຕາມແຜນການທີ່ໄດ້ວາງໄວ້. ເຈົ້າ, ໄລຍະຕໍ່ໄປ ຂ່າວຕ່າງປະເທດ, ຂ່າວກິລາ. ຂ່າວຕ່າງປະເທດນີ້ມີຂ່າວໜຶ່ງທີ່ໜ້າສົນໃຈ ຄືລາຄາຄຳໂລກໄດ້ຫຼຸດລົງຕ່ຳສຸດໃນຮອບ 1 ເດືອນຜ່ານມາ. ຄຳເອົາມາເປັນ ແມ່ນ ເຄື່ອງປະດັບນີ້ບໍ່? ລາຄາຄຳເຄື່ອງປະດັບນີ້ ໂອ້ ຫຼຸດລົງໃນຮອບ 1 ເດືອນຜ່ານມາ. ປົກກະຕິຄຳປັດຈຸບັນນີ້ 20 ກວ່າລ້ານເດ້. ແມ່ນ ຖີບໂຕສູງຂຶ້ນໃນແຕ່ລະມື້, ແຕ່ວ່າມີຂ່າວດີວ່າຫຼຸດລົງແລ້ວ ໃນຮອບ 1 ເດືອນຫຼຸດລົງ. ໃນຮອບ 1 ເດືອນ ມັນຊິມີຜົນກະທົບແນວໃດເນາະ? ດ້ວຍສາເຫດໃດ? ຈັກໜ່ອຍມາຕິດຕາມກັນຕື່ມ. ສ່ວນວ່າຂ່າວກິລານີ້ ມີການປະກາດປະຕູທີ່ຍິງງາມສຸດປະຈຳປີ 2023 ຫຼືວ່າ FIFA Puskas Award. ເຈົ້າ ເນາະ ຈະແມ່ນຜູ້ໃດເປັນຄົນຍິງ ເຈົ້າ ຍິງແບບໃດ ຍິງງາມທີ່ສຸດແບບໃດ ຍິງແບບໃດ ມີມານຳສະເໜີ. ເຈົ້າ ຈັກໜ່ອຍມາຕິດຕາມກັນ.